ລູກເຂົາ ໄປຫາວ່າລູກມັນ ມັນແຮ່ງແພງຢູ່. ສຸ ເປັນ ຄືແນວໃດເຮີ້ຍ ຄືແນວໃດ? ເອີ ມັນກໍເປັນຕາຊັງຢູ່ໄດ໋ມຶງ. ໂອ້ຍ ຢາກເຮັດຫຼານ ຢາກໄດ້ ເປັນຕາຊັງຢູ່ເດ້ເຮີ້ຍ ມັນກຳລັງຕຸ້ຍ. ກະໜ້າຄືແມ່ສ່ຽວ. ຜູ້ໄປຫາແມ່ອຳລາ ຜູ້ໄປ ໄປ ມີສວນ ຜູ້ໄປຫາແມ່ອຳລາ ຜູ້ອຳລາມັນແຮ່ງແພງ. ປາ ທຸລະກິດເອົາ ສະບາຍດີພີ່ນ້ອງ ສະບາຍດີເດີຈ້າ. ທຸລະກິດເອົາລົງຊຸດໃໝ່ແລ້ວເຮີ້ຍ ລົງໃໝ່ແລ້ວ. ໂອ້ຍ ສະອອເດ້ ໝູ່ມີທຸລະກິດ ເຮົາເດ້ສະ ເຮົາກໍບໍ່ມີທຸລະກິດຫວາ. ງາມເດ້ເນາະ ຕະປຸຕະແປະຢູ່. ທຸລະກິດລ້ຽງໝູພີ່ນ້ອງກໍດີເນາະ ປູກຜັກແດ່ ລ້ຽງໝູແດ່ ປະສົມປະສານກັນໄປ ມີແນວເຮັດ ດີກວ່າຢູ່ຊື່ໆ ມີລາຍໄດ້. ເພິ່ນນະເຮັດສອງຄົນ ມີຄົນພາເຮັດພາທຳ ຊ່ອຍເຮັດເນາະ. ຊອບຫຍັງວະ ຂີ້ໝູມັນນຳກະຕັກມາຕາກແລ້ວກໍເຮີ້ຍ ໄວ້ໃສ່ຜັກໃສ່ຫຍັງນີ້ນະ. ປີບ ໂຄງການຫຼາຍເນາະປີນີ້ເນາະ. ປາດໂທ້ ສວນຜັກກະສວນບັກໃຫຍ່ ໝູກະຄອກບັກໃຫຍ່. ໂອ້ຍ ມີບ່ອນເພິ່ງພາແລ້ວຊະ. ໜານຜັກມີແຕ່ໜານໃຫຍ່ໆ ຄັກແທ້ວະ. ກ້ວຍຫຍັງເຮີ້ຍ ກ້ວຍນ້ຳວ້າ. ແມ່ນ ມັນຕ້ອງປູກ ຜັກບົ້ງເອົາມາລົງ. ສະຫວັດດີຈ້າພີ່ນ້ອງຄ່ະ ສະຫວັດດີເດີ. ນີ້ຜັກບົວມັນກຳລັງຂຶ້ນ. ເອີ ຜັກບົວນັ້ນກໍເທົ່ານັ້ນແລ້ວ ປູກອັນຫົດຕົວໜ້ອຍໜຶ່ງ. ຄັກອີ່ຫຼີເນາະ ໜານຜັກກະເນາະ ແຕ່ຊິຂຸດຍາກ ຕອນຂຸດມັນຄາຫຍ້າ. ໂອ້ ຂຸດຈົນຢາກຕາຍ. ມັນຄາຫຍ້າ. ມັນຫົວຫຍ້າຫຼາຍເດ້. ເອີ ຫຍ້າແຂ້ວໝູ. ແຕ່ຫາກມັນຢູ່ແບບນີ້ກໍດີໄດ໋ ເປັນໜານແຂງແຮງໄປເລີຍ ເປັນຮອຍເຮົາຢຽບໄປເລີຍ. ຄັນລະເຄຍກ່ອນດິນຊ້ຳ. ຍາມໜ້າກູຊິຈ້ຳເຂົ້າໃສ່ໝໍ້ ມັນເຮັດເປັນ ເຮັດມີເຟືອງມີ ເອີ ມັນກໍຊິເປັນໜານເຮົາ ເປັນໜານຜັກໄປເລີຍ ຕໍ່ໜ້າໄດ້ບັດນີ້. ນ້ຳເຮົາມີຕະຫຼອດ ເຮົາບໍ່ອັນນັ້ນ ມັນກໍໄດ້ເປັນຝຸ່ນເລີຍ. ໜານຜັກກໍໃຫຍ່ຫຼາຍ ກໍຄົວຍາກ ຢື້ບໍ່ເຖິງ. ຈ້ຳເຂົ້າເຈົ້າໃສ່ ພວກມັນນີ້ໂອ້ ໄດ້ຫຼາຍໂຕ ຈັກລົດມັນກໍເຂົ້າໄດ້ຢູ່ ເຮົາຂາຍເອົາ ມີຂາຍແຕ່ຄານ. ຂາຍຫຍັງ ປະໜານຜັກໄວ້ດຽວນີ້ແລ້ວ. ໄຮ່ນ້ອຍບໍ່ ໜ້າໄຮ່ນ້ອຍເອົາເນາະ. ໜານຜັກປີໜ້າມັນຈັ່ງບໍ່ໄດ້ຂຸດ. ໂອ້ຍ ເຂົາເຈົ້າມີນ້ຳຂຸດຕະຫຼອດ. ໂຄງການເພິ່ນຫຼາຍເນາະປີນີ້ເນາະ ພຸ້ນນະ. ເຂົາປ່ອຍນ້ຳໃສ່ນະເຕັມປະຫຼໍນະ ມັນ ຄົນຊິລວຍໄປໜ້າເດ້ນະ. ຍາມນັ້ນນະ ມັນອີ່ມໂຕ ເພາະວ່າດິນມັນບໍ່ໄດ້ແມ່ນດິນຄູນເດ້ ມັນດິນ ຫາກດິນດຳງາມ ເປັນຕາປູກຜັກງາມແທ້ວະ. ດິນດຳເດ້ເນາະ ດິນຊາຍດຳໆ ດິນບ້ານປູກຜັກງາມໄດ໋. ແຕ່ເກົ່າບ່ອນນີ້ນະຄອກງົວເດ້. ໂອ້ຍ ສ່ຳຊິງາມ. ຄອກງົວເກົ່າໃນໂພນນີ້. ສ່ຳຊິງາມຄອກງົວເກົ່າ. ແຕ່ວ່າມັນດິນ ໄດ້ກິນຢູ່ບໍ່ບາດນີ້? ໄດ້ກິນ ມັນບໍ່ທັນວິດແສນເນາະເຮີ້ຍ ເຮົາກໍມາປູກ. ໄດ້ກິນ ບາດມັນຂຶ້ນຖ້າເບິ່ງກວ່າ. ຈັກຖີ່ໂພດພຸ້ນແຫຼະນີ້ນະ. ແມ່ນບໍ່? ຄັນມັນຂຶ້ນນີ້ຖີ່ໂພດໄດ໋ນີ້ນະ. ເຮັດຂ້າງຈຸ່ມໃສ່ກັນເນາະ. ໝາກຜິກຄືກັນ ບາດມັນຂຶ້ນນະ ຄັນມັນຂຶ້ນນະຢາກຖີ່ໂພດໄດ໋ນະ. ໝາກຜິກຄືກັນ. ອີ ຜັກເພິ່ນກຳລັງອອກຈ້າ. ປີນີ້ພອນລາໄມ່ປູກ ແຕ່ໄປບ້ານໃຄກໍມີແຕ່ໜານຜັກໃຫຍ່ໆ ນະຄະ. ຕອນຫວນ ອາພອນລາ ນາງພອນລາປູກກິນເປັນ ຈະເອົາຢ່າງດຽວມາ ເອົາປາ. ພຸ້ນນະ ມີແຕ່ສວນໃຫຍ່ໆ ໄປທາງໃດກໍມີພວກມີໂຄງການ ເຮືອນຈຽບໆ ກໍໂຄງການເຕັມຢູ່. ຖືແຕ່ປາ ຖືແຕ່ປາມາເຈົ້ານັ້ນ. ເຮີ້ຍ ອີ່ຫຍັງທີ່ນອນໃຜນັ້ນນະ? ທີ່ນອນຫ້າງເຂົາເຈົ້າ. ເຂົາຖິ້ມແລ້ວເບາະ ຊິໄປແກະຂາຍ. ມຶງນັ້ນໃດ? ອ້າວ ເຫຼັກເດ້ນະ ມີແຕ່ເຫຼັກທັງນັ້ນ. ແກະໝົດລະແມ່ ເອົາລົດໃຫຍ່ມາ ແກະເຫຼັກຂາຍ. ເດ້ນະ ເຫຼັກອີ່ຫຼີແລ້ວນະ ຫວຽດມັນໄກໄປໄກມາຢູ່ ມັນຄືບໍ່ເອົານະ. ເອົາ ມັນຄືບໍ່ຖາມຊື້ ມັນບໍ່ມີລົດ. ມື້ນະມັນຖາມຢູ່ ເຂົາບໍ່ຂາຍບໍ? ມັນຕ້ອງເຫັນຢູ່ແລ້ວ ຫວຽດມັນຕ້ອງຖາມຊື້ຢູ່ແລ້ວ ເຕັງວ່າ. ມັນຢາກໄດ້ຢູ່ ມັນຂີ່ລົດຈັກເດ້ ມັນເອົາໄປບໍ່ໄດ້. ພວກຫວຽດຂີ່ລົດຈັກ ພວກຂີ່ລົດໃຫຍ່ມັນບໍ່ຖືກ. ອີບ ໂຄງການນາງຫຼາຍນະພຸ້ນນະ ນາງຢ້ານບໍ່ມີຂ່າ ມີທັງຂ່າ ມີທັງຕະໄຄ. ມັນຕ້ອງປູກຄົບທຸກຢ່າງເລີຍເຮີ້ຍ ມັນຈັ່ງສະດວກ. ໝາກກ້ວຍນີ້ສ່ຳຊິງາມ. ໝາກກ້ວຍນີ້ງາມຢູ່ແລ້ວ ວ່າມັນເປັນດິນຄອກງົວເກົ່າເນາະ. ເບິ່ງໃນດິນນະດຳໆ ເປັນຕາປູກງາມ. ດິນມັນນະກວ້າງງາມງາມ ຄັນປູກໃຫ້ມັນກະພຸ້ນນະ ບໍ່ແມ່ນແຄບໆ ປູກຫຼາຍໆໂລດ ໃສ່ແຮງງານພໍ່ສ່ຽວໄດ້ຫຼາຍໆ. ໝູກໍລ້ຽງເພີ່ມອີກຫຼາຍ ໆ. ອາຍຸບໍ່ຮອດ 100 ປີ ຕອນມີເຫື່ອມີແຮງມີເຮັດ. ແມ່ນ. ເຖົ້າໄປແລ້ວຮອດຊ່ຳຂ້ອຍນະ ບໍ່ຢາກໄດ້ຫຍັງນະບາດນີ້. ເຈົ້ານະໄດ້ ບໍ່ຢາກໄດ້ ເຊົາບໍ່ ເຊົາແຫຼະ. ມັນເລີ່ມຄາລົງອີ່ຫຼີເດ້ເນາະ. ຄົນເຮົາເລີ່ມ 50 ຂຶ້ນໄປ ເລີ່ມຖອຍແລ້ວ ຫຍັງກໍໄດ້. ວ່າຄັນຫາເງິນ ມັນຫາເງິນບໍ່ໄດ້ ຄາລົງແລ້ວໃຈມັນກໍຢາກອອກ ແລ້ວກໍຢາກອັນນີ້ໄດ໋. ຢາກພໍ ຢາກຢຸດເດ້. ຊ່ວງເຮົາອັນຢາກໄດ້ຢາກມີນະ ຊ່ວງ 17 18 ຂຶ້ນໄປ. ແມ່ນ ຊ່ວງອາຍຸ ຊ່ວງມີແຮງແລ້ວເນາະ ອາຍຸ 20 ປາຍ. ເຂົາວ່າໄວສ່ຳເຈົ້າກຳລັງສ້າງໄດ໋. ໄວ 40. ເຮີ້ຍ 40 ນີ້ກຳລັງຢາກໄດ້ຢາກດີ. ສ້າງລູກ. 40 ນີ້ກຳລັງຢາກໄດ້ ຊ່ວງໄວ 10 ປາຍເຖິງ 20 30 ນີ້ເປັນຊ່ວງກິນທ່ຽວ ຊ່ວງນັ້ນຊິບໍ່ໄດ້ຢາກຄິດຢາກໄດ້ຫຍັງ. 30 ເລີຍຂຶ້ນໄປນີ້ຢູ່ໂຕແລ້ວ ມັນເມື່ອຍກິນເມື່ອຍຫຼິ້ນ. ເອີ ແມ່ນ 30 ມັນຊ່ວງຢູ່ໂຕ ຊ່ວງຢາກເກັບຢາກເຮັດຢາກສ້າງແມ່ນບໍ່? ຊ່ວງ 17 18 ຄິດຢາກໄດ້ຢາກມີ. ບໍ່ ທ່ຽວໄດ້ຊ່ວງນັ້ນນະ. ຢາກໄດ້ຢາກມີ ເຫັນບໍ່ກູ. ໄດ້ຫຍັງ ໄດ້ຜົວ ເກົ່າແລ້ວກໍຜົວໃໝ່ ຜົວໃໝ່ແລ້ວກໍ ຢາກໄດ້ຢາກມີຄົນລະຢ່າງ. ກູລະເຂົ້າໃຈຜິດຕັ້ງນານ ຢາກໄດ້ຢາກມີເອີຍ. ມັນຄວາມໝາຍກໍຄືຢາກຫຼິ້ນນັ້ນແຫຼະ. ໄມ່ໄດ້ຢາກໄດ້ແຕ່ບໍ່ ພີ່ນ້ອງເອີຍ ມັນຫາກມີເຂົ້າມາໂດຍເນາະ. ໂອ້ຍ ເກົ່າໄປໃໝ່ມາ. ກະຊ່ວງຂຶ້ນງາມເນາະເຮີ້ຍ ຊ່ວງຍັງແບບວ່າ ຊ່ວງຍັງຢາກຮູ້ຢາກເຫັນຢາກຫຼິ້ນຢາກກິນຢູ່. ໂອ້ຍ ຊ່ວງຂຶ້ນມາແຕ່ໃໝ່ໆ ຜົມນະພຽງພີ້ ຜູ້ບ່າວແຕກຕຶ້ມ. ໂອ້ຍ ຮອດກັນທີ່ພຸ້ນໄງກຸ້ມ ໃບໄຜ່ແຕກຈາກ. ຊຸມື້ນີ້ອີ່ຕ້ອມມັນຍັງກັດກູຢູ່ເນາະ. ເລື່ອງຫຍັງເຮີ້ຍ ເລື່ອງຫຍັງເຮີ້ຍ. ໄປເຕັ້ນ ຂຶ້ນມາໃໝ່ໆ ແລ້ວໄປງານລຳວົງ ໄປສະບັດບອກ ມັນມີກໍໄຜ່ນະເດ້. ເອີ ມັນໄມ້ແຕກບຶ້ມມາຕິດຜົມມັນເດ້ ຜົມຍາວ. ເອີ ເພິ່ນພັດສະບັດຫົວເປັນເດ້ເຮີ້ຍ. ເອີ ໂອ້ ໄດ້ຮອດຕອກຮອດຕິບ ໝູ່ໄປກິນນຳກັນ. ເຮີ້ຍ ແຕ່ກ່ອນນະ ຕັ້ງໄປເຕັ້ນໜ້າຮ້ານໝໍລຳ ຕັ້ງໄດ້ຕິບ ເງິນກະເຫ່ຍນັ້ນ. ຈົກນົມໄປໄດ້ເງິນໄປນຳ. ຈົກໄປແຖມນົມຕິເຮີ້ຍ. ຈຸ້ມນະໃຫ້ຕິບເພິ່ນນະ 200 ໄດ້ມາກຳນົມ ເພາະວ່າຈົກເງິນ 200. ບໍ່ແມ່ນເຂົາເຫັນບໍ່ຈັກ ເຂົາເຫັນຕອນເຂົາປ້ອນຕິບບໍ່ຈັກ. ໂອ້ ສ່ຳຊິກິນທັງໝາກພິກທັງໝາກເລັ່ນເນາະ. ປູກຫຍັງຄອງຍາວນະ. ຈຸ້ມນະເຫັນບໍ່? ເປັນຕາຢູ່. ເອົາໝູ່ມຶງມາແມ ເອົາອີອັນຕີນຕົ້ນ ເອົາຕີນອີຈຸກຕີນເຊົາເຕັ້ນ ເອົາມັນມາແມ. ເຂົາຢາກເບິ່ງບໍ່? ແຕ່ກ່ອນເຮົາມາບຸນ ກໍໄດ້ເຮົາມາເຕັ້ນຢູ່ບຸນບ້ານຄຶມ ບຸນບ້ານເມືອງ ກູມາແລກໆນະເຮີ້ຍ ທີ່ໝໍລຳນະ ແລກໆ ທີ່ ຄັ້ງແລກເລີຍທີ່ກູມານະ ຖ້າໄປເຕັ້ນໜ້າເວທີເຂົາຍັງແຈກຕິບຈ້ະ. ຄ່ຳເລີຍ ໄວວາ ຄືວ່າຫາກະມາເນາະ. ມາແລ້ວຄິດຮອດລູກ ມື້ເຊົ້ານີ້ກໍປ່ອຍລູກແຕ່ 6 ໂມງເຊົ້າ. ມັນມາເອງ ຕອນໄປນຳຄໍລະມາເອງ ເຮົາຍາມຄ່ຳມັນມາ. ໂອ້ຍ ລາງເທື່ອນະກໍໄດ້ໄປນຳໃດ໋ ຄັນອາກາດໜາວໆນະ ງົວໃນເຮືອນນີ້ບໍ່ໄດ້ຢາກມາເດ້. ມັນກໍບໍ່ໄປໃສດອກ ໄມ້ທົ່ງ ມັນຫາກບໍ່ຢາກມາ. ມັນ ຈຸນີ້ມັນເປັນດິນບວມເນາະ ກ້ວຍມັກຢູ່ແລ້ວ ດິນຕ່ຳໆ ບວມໆ ອັ່ງຂັງນ້ຳແນວນີ້ນະ. ກ້ວຍຍາມແລ້ງຈ້ະ. ເອີຍ ບາດມັນຂຶ້ນ ມັນກໍກັນຝຸ່ນແນ່ ໄປຊຸມລ້ອຫັ້ນນະ. ແນວມັນຫັ້ນແຫຼະ. ນີ້ຈັ່ງວ່າເອົາຜ້າສະແລມນະມາກາງໄວ້ນີ້ພໍໄດ້. ແມ່ນ ຄິດຖືກແລ້ວ. ອີກຢ່າງສະແລມກໍຖືກກວ່ານັ້ນໃດ໋ ຖືກກວ່າໃດ໋. ເອີ ຄັນແມ່ນວ່າສະແລມມ້ວນໜຶ່ງນະພໍດີອອກເບິດ. ມ້ວນໜຶ່ງນະ 600 ດຽວນີ້ຮອດບໍ່ 600 50 ແມັດໃດ໋. ບໍ່ ອັນນີ້ມັນຍາວ ກູອ້ອມອັນນັ້ນກໍເທົ່າໃດ ໄປອ້ອມໄກອີກ ອ້ອມ ກັບມັນກໍສູງ ໄດ້ສູງພ້ອມຜ້າສະແລມ. ອັນນີ້ທີ່ມັນເຫຼືອນະ ຜ້າສະແລມຖືກກວ່າໃດ໋ ຫາກຄວາມທົນກໍທົນເດີ ຜ້າສະແລມນະ ທົນກວ່າຮອດແຍງອີກ ແຍງຂຽວນະ ແປັບດຽວກໍກອບ. ຂາມືເຂົາລົງມານະ ຈົນ ໂອ້ ຈົນເປັນຮຸ່ງໂອ້ຍ. ຫຍັບອອກເບິ່ງ ມັນໂລດເປັນຮອດບໍ່ຮອດ ເປັນນະຄອນຈີນ ຊິຖ້າທາງດຳເບິດວ່າ. ປີນີ້ໄດ້ຢູ່ເວີຍ. ໄດ້ ເຂົາບໍ່ເຮັດເສັ້ນນີ້ແມ່ນ ແຕ່ເຂົາເຮັດທາງເສັ້ນລົງພຸ້ນ. ຄັນຍັງທ້ອງຍັງຖ້າຢູ່ເຮີ້ຍ ມາຕອກຫຼັກຕອກແລ້ວຕອກອີກ. ຄວາມໝາຍຄືເສັ້ນນີ້ນະ ຖ້າທາງອັນນັ້ນເຮັດໄດ້ ແຕ່ຄອນກຣີດເຂົາເຮັດລົງທາງໃນເຮືອນອີ່ເຖົ້າພຸ້ນ ມັນກໍບໍ່ໄດ້ຄືເກົ່າ ບັງຂີ້ຝຸ່ນມັນນະ. ຊອຍລົງເຮັດຕາມຊອຍ ຕອນນີ້ຍັງເຮັດໜອງຮັງໄປໜອງວັດ. ເຂົາຊິເຮັດລົງພີ້ ເທົ່າກັບມັນກໍຍັງບໍ່ໄດ້ຢູ່ ບັງຝຸ່ນມັນນະ. ຕ້ອງຖ້າທາງຫຼວງພຸ້ນແຫຼະ ນີ້ກໍຫຼວງຊິມາເຮັດ. ຖ້າຢູ່ນີ້ແຫຼະຈ້າ. ຈະອີກຈັກປີໄດ້ເອີຍ. ຖ້າຜູ້ໃດບໍ່ຢືນ ຄັນລົງມືເຮັດກໍເພື່ອມາແຕ່ປາກຊ່ອງ ພໍຮອດເມືອງລະອີກປີໜຶ່ງ. ເຂົາຕ້ອງເລີ່ມແຕ່ພຸ້ນມາຢູ່ແລ້ວແຫຼະ ເຂົາບໍ່ມາເລີ່ມຈາກພີ້ດອກ. ມັນກໍເລີ່ມມາແຕ່ປາກທາງພຸ້ນແຫຼະ. ເອີ ຍັງວ່າ ເພື່ອຮອດເມືອງກໍປີ ສອງປີອີກ ໂອ້ຍ ລໍອີກດົນ. ມັນມາ 2 ປີມັນເບິດ. ໂຢ ກູກໍຢາກວ່າຄວາມນັ້ນແຫຼະ ກູກໍຢາກວ່າມັນເບິດ. ບັດຄອນກຣີດເຂົາພັດເນາະ ເຂົາເຮັດຮອດແຕ່ນັ້ນ ເຂົາເພິ່ນວ່າຊິຊະລໍທາງ ຈັກຊິລໍຈັ່ງນັ້ນ ຊິເຮັດມາຈັກໜ້ອຍນີ້ ກູວ່າຮອດນີ້ກໍສຸດແລ້ວເດ້ ຮອດແຕ່ນີ້ກໍສຸດແລ້ວນີ້ນະ ເນາະ. ຫຼືວ່າເຂົາບໍ່ໃຫ້ເຮັດບໍ? ມັນເປັນສາຍຫຼັກ. ວ່າໜ້າຊິເຮັດຄອນກຣີດມາຊະ ຮອດນີ້ຊະ ຄັນກະເທີນຊິຖ້າແລ້ວກໍຈັກຍາມໃດ ຮອດແຕ່ເຮືອນຫຼັງນີ້ນີ້ພໍ. ບໍ່ໄດ້ອັນນັ້ນລະ ເຂົາກໍເຮັດເສັ້ນຕົງມາຮອດແລ້ວລະ. ເອີ ກໍຕອນແລກເຂົາເວົ້າເຂົາຊິເຮັດເຮືອນເລີຍ. ວ່າທາງດຳຊິມານີ້ ເຂົາກໍບໍ່ໄດ້ຢຸດດອກ. ຄັນແມ່ນວ່າເຂົາເວົ້າກ່ອນຫັ້ນ ແລ້ວກໍເສັ້ນຕົງລົງນີ້ ແລ້ວກໍຊິບໍ່ໄດ້ເຮັດຮອດວັດນະ. ເອີ ຊິໄດ້ເຮັດແຕ່ແຖວຊອຍນັ້ນ. ເວົ້າກໍໄດ້ບໍ່ມາຈັກເທື່ອ ເມື່ອຍຖ້າຕິ. ເພາະວ່າເຂົາກໍບໍ່ໄດ້ຄິດໃຫ້ເຮົາເດ້ ມື້ນີ້ເຂົາກໍໄດ້ອີກໄປອີກເປັນກິໂລພຸ້ນ. ເຫຼືອງົບປະມານນັ້ນ ຈາກທີ່ຈັກກິໂລ 25 ກິໂລນະ ເຂົາກໍໄດ້ໄປເລີຍກິໂລໜຶ່ງເນາະ. ເຈົ້າວ່າງົບໄປເທົ່າໃດ? ກິໂລໜຶ່ງ 1,000 ແມັດ. ຜູ້ມາແລ້ວພີ່ນ້ອງ ລົດມາແລ້ວ ພຸ້ນ ພຸ້ນ ພຸ້ນ. ເຂົາກໍບໍ່ໄດ້ຄິດໃຫ້ເຮົາ ທີ່ເຮົາເຮັດກະເຂົ້າກະເປົາເຂົາລ້ວນໆ. ຝາກບັນຍາກາດໄວ້ສ່ຳນີ້ລະພີ່ນ້ອງ ມາຊົມສວນເພິ່ນ. ໂອ້ ແຕກຂີ້ຝຸ່ນ ແຕກກຸ້ມໆ ຫາກໃຄແຕ່ວ່າແມ່ນດິນໄຖໃໝ່ ດິນໄຖໃໝ່ຄືທາງບ້ານອ້າຍອຳມາລານີ້ສຸດຍອດ.